ມາເບິ່ງເຫຍື່ອສູດເດັດສູດໃໝ່ອີກແລ້ວຄັບທ່ານຜູ້ຊົມ. ນ້ຳມັນໄຂ່ກໍມາ ຈັດເຕັມໆເລີຍ ນ້ຳມັນໄຂ່ຄັກໆ ຂາວໆ ງາມໆ ມາແລ້ວ ງິ້ວໆໆ ຕີຊຸບໆ ຕວບເຂົ້າໄປ ຕວບເຂົ້າໄປ ເພື່ອໃຫ້ມັນແຕກກະຈັດກະຈາຍລະອຽດ. ຈາກນັ້ນກໍກະກຽມອຸປະກອນ ກຽມບົດເຫຍື່ອ ກຽມບົດສ່ວນປະສົມຕ່າງໆໃຫ້ເຂົ້າກັນ. ຈັບມາແຕ່ລະອັນ ແຕ່ລະອັນ ຍ່ອງຍີເຂົ້າກັນລະອຽດ ແລ້ວຫຼັງຈາກນັ້ນເຮົາກໍຈັ່ງເປີດເຄື່ອງປັ່ນໃຫ້ມັນໝຸ່ນລະອຽດຢູ່ໃນນີ້ ບົດໃສ່ມັນເລີຍ ຈວດ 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 ມັນກໍຊິແຂງຈັກໜ້ອຍ ມັນແຂງຈັກໜ້ອຍ ເຮົາກໍເຕີມສ່ວນປະສົມ. ນີ້ຄືກະທິໝາກພ້າວ ຢອດເຂົ້າໄປ ໃສ່ເພື່ອໃຫ້ມັນບົດງ່າຍ ບົດເຂົ້າໄປລະອຽດ ຈວດ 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 ອອກລົງກະຊາມ ເພື່ອກະກຽມບົດສ່ວນປະສົມໃຫ້ມັນເບິດທຸກຢ່າງຢູ່ໃນນີ້ ຈັດໄປ ເອົາບົດ. ພາຍຫຼັງບົດສຳເລັດ ມັນກໍຈະເປັນໜ້າຕາແບບນີ້ແລ້ວ ສວຍສົດງົດງາມ. ໃສ່ກະທິລົງໄປອີກເລັກນ້ອຍ. ຫຼັງຈາກນັ້ນພວກເຮົາກໍເລີ່ມເອົາໄຂ່ມາ ໄຂ່ແຕ່ລະໜ່ວຍ ແຕ່ລະໜ່ວຍມາທັບໃສ່ ມີແຕ່ໄຂ່ເປັດສາມໜ່ວຍ ໄຂ່ໄກ່ໜ່ວຍໜຶ່ງ ເບິດໃນຕູ້ມີສ່ຳນັ້ນ. ແລ້ວກໍມາຂະຍຳຂະຍີ ຂະຍຳຂະຍີ ຍີເຂົ້າໄປ ຍ່ອງເຂົ້າໄປໃຫ້ມັນເຂົ້າກັນ. ບີບຄືບີບນົມແມ່ຮ້າງນີ້ ບີບເຂົ້າໄປ ບີບເຂົ້າໄປ ບີບ ບີບ ບີບ. ພາຍຫຼັງຂະຍຳຂະຍີເຂົ້າກັນແລ້ວ ນວດ ນວດ ນວດຮຽບຮ້ອຍແລ້ວ ແລ້ວກໍກຽມເອົາໃສ່ງິ້ວ ບາດນີ້ເອົາງິ້ວທີ່ເຮົາໄດ້ຕີຜ່ານມາຫັ້ນ ຕີແຕກແລ້ວເອົາມາໃສ່ ໃສ່ ໃສ່ ໃສ່ເຂົ້າໄປ. ໃສ່ແລ້ວຈະໄດ້ກໍໂຄນ ໂຄນ ໂຄນ ຍຳ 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 ຍີ ຍຳ ຍີ ຍຳ ຍີເຂົ້າໄປ ໃຫ້ມັນເຂົ້າເນື້ອເຂົ້າໜັງ ແຕ່ລະພາກສ່ວນ ແຕ່ລະສ່ວນ. ຖ້າງິ້ວບໍ່ພໍກໍໃສ່ອີກ ຕື່ມອີກ ເພື່ອໃຫ້ມັນໜຽວ ມັນນຸ້ມຈັບກັບເຫຍື່ອຫັ້ນ. ຍີ ຍີ ຍີເຂົ້າໄປໃຫ້ມັນພໍດີ. ພາຍຫຼັງມັນພໍດີຮຽບຮ້ອຍແລ້ວ ເຮົາກໍເອົາໄຂ່ທີ່ເຮົາກະກຽມໄວ້ ເອົາມາໃສ່ ເພື່ອໃຫ້ມັນນຸ້ມ ເພື່ອໃຫ້ມັນເຂົ້າເນື້ອເຂົ້າໜັງໃນການກ່ຽວເບັດ ໃຫ້ມັນຕິດເບັດ. ໄຂ່ນີ້ເປັນສ່ວນສຳຄັນທີ່ເຮັດໃຫ້ເຫຍື່ອຂອງເຮົາແຂງ ແລະກະລົງນ້ຳແລ້ວມັນຈະບໍ່ແຕກປານໃດ. ໃສ່ເຂົ້າໄປ ເຕີມເຂົ້າໄປເຕັກໆ ແລ້ວໃຫ້ມັນຮຽບຮ້ອຍ. ເມື່ອເຫັນວ່າມັນພໍດີຮຽບຮ້ອຍແລ້ວ ຈັດເຂົ້າມາໃນກະປຸກ ໃສ່ກະປຸກໄວ້ເວລາ 3 ມື້ 7 ມື້ ແລ້ວເຮົາຈັ່ງຄ່ອຍມາເບິ່ງເຫຍື່ອນຳກັນວ່າມັນຊິເປັນແນວໃດ. ເຫຍື່ອຂອງເຮົາໃນຂັ້ນຕອນນີ້ຖືວ່າສຳເລັດສົມບູນ ມີແຕ່ລໍຖ້າໃຫ້ມັນເປັນ ແລະ ຫຼັງຈາກນັ້ນພວກເຮົາຈະໄດ້ໄປຕຶກ ກໍຈະໃຫ້ບັນດາທ່ານຄ່ອຍໄດ້ຊົມຜົນງານອີກຈັກຮອບໜຶ່ງ ພວກເຮົາຈະຈັດໂຊເຫຍື່ອ ໄປເທສເຫຍື່ອວ່າມັນຈະໄດ້ຜົນສ່ຳໃດ ໃຫ້ບັນດາທ່ານລໍຕິດຕາມກັນໃນຊອດຕໍ່ໄປ. ສຳເລັດສົມບູນ. ເຫຍື່ອຂອງເຮົາຕອນນີ້ກໍໄດ້ສຳເລັດສົມບູນ ໃສ່ກະປຸກເປັນທີ່ຮຽບຮ້ອຍແລ້ວ. ລໍຕິດຕາມຜົນງານໃນຕອນຕໍ່ໄປ ພວກເຮົາຈະຈັດມາໃຫ້.